ບໍ່ໄດ້ເຂົ້າຮຽນບໍ່ມື້ນີ້? ບໍ່ໄດ້ໄປໂຮງຮຽນບໍ່? ບໍ່ເໝາະ ຕະບືນປໍລຽນ. ນີ້ທາງນີ້ເພິ່ນກະ ນ້ອງສາວອີກຄົນນີ້ເພິ່ນກະທໍຜ້າ ຕຳຫູກທໍຜ້າ. ອັນນີ້ລາຍໂຕນີ້ແຕກຕ່າງກັນເນາະ ຈາກໂຕນັ້ນເນາະ. ອັນນີ້ກະສິ້ນຫຍັງລະ? ຮະ? ໂອເຄລະທຸກຄົນ ຕອນນີ້ຖ້າເຮົາເດີນທາງຕໍ່ອີກເດີພີ່ນ້ອງ ກະໄປທາງລັດຄືເກົ່າເນາະ ລັດຫັ້ນລັດນີ້ ເຮົາຊິໄປອອກພຸ້ນລະພີ່ນ້ອງ ທາງເຂດໝູ່ບ້ານຂອງຊົນເຜົ່າຕາໂອອີກພີ່ນ້ອງ ຈະເປັນບ້ານ ທາງບ້ານຕັງອາໄລນ້ຳ ສັງເກດຫຍັງບໍ່ໄດ້ ແຕ່ວ່າຢູ່ໃນເມືອງນອງຄືເກົ່າ. ເສັ້ນທາງການໄປມາ ບັດສະພານຄອນກຣີດແລ້ວ ຂ້າມເຊລະນອງນີ້ກະຈະ ຊາວບ້ານເຂົາຈະກັບມາໃຊ້ຖະໜົນນີ້ແຫຼະເປັນຫຼັກ ລະຫວ່າງໝູ່ບ້ານຕໍ່ໝູ່ບ້ານກະມາໃຊ້ຖະໜົນນີ້ ແກ່ມັນແກ່ຫຍັງກະຈະໄປທາງນີ້ໝົດ. ຖືວ່າຄວາມສະດວກສະບາຍຈະເພີ່ມຂຶ້ນເລີຍນະພີ່ນ້ອງ ການຄ້າການຂາຍກະຈະດີກວ່າເກົ່າເນາະ. ຊາວບ້ານຂາຍມັນສຳປະຫຼົງສຳປະຫຼັງກະແກ່ໄປຫຼາຍໄດ້ພີ່ນ້ອງ ລົດໃຫຍ່ມາຊື້ໄດ້ເນາະ. ຖືວ່ານະຕໍ່ໜ້າໄປນີ້ຈະມີລົດໃຫຍ່ ມີເຖົ້າແກ່ເຂົາຈະມາເປີດຮ້ານມັນຝັ່ງນີ້ເລີຍນະພີ່ນ້ອງ. ໂອ້ ມີແຕ່ພູເຂົານະພີ່ນ້ອງ ແນມເບິ່ງເປັນເສັ້ນທາງລັດພີ່ນ້ອງ. ຄົນກະດົນໆຈະເຫັນທ່ຽວລົດມໍເຕີໄຊຄັນໜຶ່ງ ອັນນີ້ບໍ່ເຫັນເລີຍນີ້ ບໍ່ຈ່ອຍທ່ຽວ. ໂລ່ງປ່ຽວ. ຕອນນີ້ເຂົາຖາງໄຮ່ ເຂົາຕຽມຈະປູກມັນແລ້ວພີ່ນ້ອງ. ຕອນນີ້ໜ້າຈະຮອດບ້ານເຂົາເຈົ້າແລ້ວພີ່ນ້ອງ. ເປັນບ້ານຂອງເຜົ່າຕາໂອ້ຍນະ. ໂອ້ ຮ້ານຕຳເຂົ້າ ເຂົ້າໄດ້ບໍ່ທາງນີ້? ນີ້ບໍ່? ໝູ່ບ້ານເຜົ່າຕາໂອ້ຍເດີພີ່ນ້ອງເດີ. ແຖວນີ້ເປັນເຜົ່າຕາໂອ້ຍ. ເຮົາເຫັນເຂົາຕຳເຂົ້າພີ່ນ້ອງ ມັນເປັນທາງລົດເດ້ນີ້. ທາງໃດລະ? ໂອ້ ທາງນີ້ ມີຄົນຕຳເຂົ້າ ມີຄົນ ຮ້ອນໆນີ້ພິລຶກເນາະ ຕຳເຂົ້າເນາະ. ພໍດີພົບຫຼານນ້ອຍເຜົ່າມັງກອງ ທາງນີ້ເຜົ່າຕາໂອ້ຍເນາະພີ່ນ້ອງເນາະ. ນີ້ການຕຳເຂົ້າຂອງເຜົ່າຕາໂອ້ຍຈະແບບນີ້ເດ້ພີ່ນ້ອງ. ເອົາລະກາຍ ຈັບສອງມືເນາະ ແລ້ວກະຕີນຈຸ້ມກັນ ຕີນຫຍັບເຂົ້າ ສາກກັນນ້ອຍໆເດີພີ່ນ້ອງເດີ. ເອົາມາກາຍ ກຳລັງຕຳເຂົ້າເນາະ ຕຳເຂົ້າຕອນນີ້. ລາວຖ່າຍກັນໂອນແກ້ວ. ເອົາເລີຍ ຫຼັງນະ ເອົາເລີຍ. ເອົາຕົວນັ້ນກະແມ່ນບໍ່? ສອງຄົກ ຄົກນີ້ແລ້ວກະຕຳຄົກນັ້ນພີ່ນ້ອງ. ໂອ້ຍ ຄົກທາງເຜົ່າຕາໂອ້ຍນີ້ຈະກົມໆເດ້ພີ່ນ້ອງເອີຍ ລຽວໆແບບນັ້ນເລີຍເນາະ ເລິກໆພ້ອມ ຮູຈະເລິກ ໂກນຈະເລິກໆ ແບບນີ້ພີ່ນ້ອງເນາະ. ຖ້າທາງເຜົ່າຕີ ເຜົ່າບລູ ທາງເມືອງເຊໂປນຈະແນວໜຶ່ງອີກ. ອັນນີ້ເປັນທາງເມືອງນອງພີ່ນ້ອງ. ຕຳລະ ເມື່ອຍບໍ່? ເມື່ອຍແລ້ວເນາະ. ຕຳຕອນບ່າຍໆ ແບບມື້ນີ້ມັນແດດຮ້ອນພີ່ນ້ອງ ອາກາດຮ້ອນ. ເຂົ້າກັນເລີຍ. ບໍ່ໄດ້ເຂົ້າຮຽນບໍ່ມື້ນີ້? ບໍ່ໄດ້ໄປໂຮງຮຽນບໍ່? ບໍ່ເໝາະ ຕະບືນປໍລຽນບໍ່? ໂອ້ ມັກນ້ຳເຕົ້າ ອາຫານ ກິນນ້ຳພ້ອມ ກິນນ້ຳພ້ອມເລີຍ ເຢັນຄັກອີ່ຫຼີ. ນ້ຳເຕົ້າ ນ້ຳເຕົ້າເລີຍ ສັງຫອນ ເອົາປລັກກິນ. ຊຶ່ງພີ່ນ້ອງ ສາວເຜົ່າມັງກອງເດ້ພີ່ນ້ອງເອີຍ ເປັນໄວລຸ້ນເນາະ ເພິ່ນກະຕຳສິ້ນເນາະ ຕຳສິ້ນຕຳຫຸ້ມ. ອັນນີ້ເຂົາເອີ້ນສິ້ນ ສິ້ນຫຍັງລະ? ສິ້ນຫຍັງຊື່ນີ້? ສິ້ນມຸກບໍ່? ມຸກເທົ່າໃດລະນີ້? ມຸກແປດ ມຸກແປດເດ້ພີ່ນ້ອງ. ຖືວ່າສາວໄວລຸ້ນນີ້ຫາຍາກແລ້ວທີ່ຈະມີການຕຳສິ້ນ ທໍຜ້າວ່າຊັ້ນຊະພີ່ນ້ອງ. ແຕ່ວ່າທາງເຜົ່າມັງກອງນີ້ເພິ່ນຍັງສືບທອດຢູ່ພີ່ນ້ອງ. ງາມເດ້ ສິ້ນລາວທັດ ລວດລາຍ. ນ້ອງສາວຊື່ໃດລະ? ນ້ອງຫຍັງ? ນ້ອງສຸກ ນ້ອງສຸກ. ນ້ອງສຸກເດີພີ່ນ້ອງ ນ້ອງສຸກ. ອ້າວ ໃຈ ບໍ່ມີຫຍັງໃຫ້ຫຼາຍ ມີແຕ່ຂະໜົມ. ນີ້ແຫຼະພີ່ນ້ອງ ສາວໆ ເພິ່ນທໍຜ້າຖັກຜ້າເນາະ. ເຮົາກໍມີຂະໜົມຕິດຖົງເລັກໆນ້ອຍໆ ມາແບ່ງປັນສູ່ເຂົາເຈົ້າ. ນີ້ທາງນີ້ເພິ່ນກະ ນ້ອງສາວອີກຄົນນີ້ເພິ່ນກະທໍຜ້າ ຕຳຫູກທໍຜ້າໃຫ້ກັນ. ອັນນີ້ລາຍໂຕນີ້ແຕກຕ່າງກັນເນາະ ຈາກໂຕນັ້ນເນາະ. ອັນນີ້ກໍສິ້ນຫຍັງລະ? ຮະ? ເອົ້າ ຜູ້ຕຳກໍບໍ່ຮູ້ຊ້ຳເນາະ. ນີ້ເບິ່ງຕີນເພິ່ນພີ່ນ້ອງ ຫຼາຍຢ່າງເລີຍ. ແຕ່ວ່າລາຍລາວງາມເດ້ ງາມຄົນລະແບບກັບໂຕນັ້ນເນາະ. ນ້ອງສາວຊື່ໃດລະ ຜູ້ຕຳນີ້? ຊື່ນ້ອຍ. ສາວນ້ອຍພີ່ນ້ອງ ນ້ອງນ້ອຍ ສາວເຜົ່າມັງກອງ. ໂອ້ ງາມເດ້ເຜົ່າມັງກອງນີ້ ຜູ້ສາວຕຳເປັນຄູ່ຄົນເດ້ພີ່ນ້ອງ. ແນມກ້ອງແດ່ລະ ແນມກ້ອງແດ່. ສວຍໆ. ອາຍຸເທົ່າໃດລະເຈົ້ານັ້ນລະ? 15. ໂອ້ 15 ປີ. ຜູ້ນີ້ເປັນຜູ້ສາວເນາະ ບໍ່ໄດ້ຮຽນແລ້ວບໍ່? ແນມກ້ອງນີ້ແດ່ ຄົນງາມ. ສາວເຜົ່າມັງກອງນີ້ຕຳເປັນທຸກຢ່າງເລີຍພີ່ນ້ອງ. ຈັກມຸກ ອັນນີ້ບໍ່ຮູ້ເລີຍພີ່ນ້ອງ ຫຼາຍມຸກຂະໜາດ. ມັນຢາກມືດເນາະ ມຸມກ້ອງເຮົາມື້ນີ້. ຕຳດົນແລ້ວບໍ່ ຈັ່ງໄດ້ສ່ຳນີ້ລະ? ເປັນເດືອນບໍ່? ຖືວ່າເຮັດແບບນີ້ຄູ່ມື້ບໍ່ເຈົ້າກະ ຫຼືວ່າວ່າງຈັ່ງມາເຮັດ? ເຮັດຄູ່ມື້. ໂອ້ ບໍ່ໄດ້ໄປເຮັດຫຍັງເລີຍ ບໍ່ໄປຫາກິນ ບໍ່ໄປ? ໄປຄືກັນ. ໄປກັນເນາະ. ແຕ່ວ່າມື້ໃດບໍ່ໄປແລ້ວແມ່ນມາຕຳນີ້ເນາະ ມາທໍສິ້ນ ມາຕຳສິ້ນນີ້ພີ່ນ້ອງ. ເຮົາກໍບໍ່ຮູ້ໃສ່ຫຍັງ ເອີ້ນຕຳສິ້ນບໍ່ ຫຼືວ່າທໍຜ້າບໍ່ພີ່ນ້ອງ. ພີ່ນ້ອງຮູ້ຈັກຊື່ກໍຄອມເມັນມາບອກກັນແດ່ເດີພີ່ນ້ອງເດີ. ນີ້ ນ້ອງຫຍັງກໍ ອ້າຍລືມແລ້ວຊື່ເຈົ້ານະ. ນ້ອຍ. ນ້ອງນ້ອຍ ຜູ້ນີ້ນ້ອງນ້ອຍ ເຜົ່າມັງກອນເດ້. ແລ້ວຜູ້ນີ້ມີຄວາມເປັນໜ້າຮັກໜ້ອຍໜຶ່ງພີ່ນ້ອງ ສວຍລະ ສາວເຜົ່າມັງກອນ. ແນມກ້ອງແດ່ລະ ແນມກ້ອງໜຶ່ງນະ. ເອົ້າ ບໍ່ຢາກແຈ້ງເລີຍ. ເອົາໃໝ່ ເອົາໃໝ່ ແນມກ່ອນ ເອົາໃໝ່ ເອົາໃໝ່. ເຮັດສວຍໆໄດ໋ ຈະໄດ້ບໍ່ງາມໄດ໋. ໂອ້ ສວຍ. ໂອເຄພີ່ນ້ອງ ດຽວເຮົາເລາະອີກ.